າໄປແກ້ຕໍ່ຂໍ້ 13 ເນາະ ຊຶ່ງເປັນຈັ່ງໃດ ເຮົາໄປຕິດຕາມໄປນຳກັນເລີຍ. ສິ່ງທີ່ເຮົາຮູ້ວ່າເຮົາມີເນາະ ເຮົາມີໄລຍະ ມີທິດຕັ້ງຂອງຮູບ ທິດຕັ້ງຂອງຮູບ A ຂີດ B ຂີດ ເທົ່າກັບສີ່ເທື່ອຂອງ AB ຂອງຮູບຈິງເນາະ ເທົ່າກັບສີ່ເທື່ອຂອງຮູບຈິງ ຫຼືວ່າເຮົາໄດ້ວ່າ S ຂີດ ທິດຕັ້ງຂອງວັດຖຸ ທິດຕັ້ງຂອງຮູບເທົ່າກັບສີ່ເທື່ອຂອງວັດຖຸ ແລະ ເຮົາມີວ່າ A ຂີດ B ຂີດ ເທົ່າກັບສີ່ເທື່ອຂອງ AB ຂອງຮູບລວມ ຫຼືວ່າໄດ້ວ່າ X ຂີດເທົ່າກັບສີ່ X ເຊິ່ງ X ແມ່ນທິດຕັ້ງຂອງຮູບ ແລະ ວັດຖຸລວມເນາະ ດັ່ງທີ່ເຮົາແຕ້ມຢູ່ໃນຮູບນີ້. ເຊິ່ງສິ່ງທີ່ເຮົາຕ້ອງການຊອກແມ່ນຊອກ F ຊອກໄລຍະສຸມ. ເຮົາຈະຊອກ F ຈາກສູດເນາະ ຈາກສູດໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໜຶ່ງສ່ວນ S ຂີດ ຊຶ່ງເຮົາມີແມ່ນ S ຂີດເທົ່າກັບສີ່ S. ຈາກນັ້ນເອົາໄປແທນໃສ່ ເຮົາຄິດຄູ່ຮ່ວມຈະໄດ້ໜຶ່ງສ່ວນ F ເທົ່າກັບຫ້າສ່ວນສີ່ S ເຮົາໝາຍເປັນສົມບູນໜຶ່ງ ເຮົາໄປຈາກໜຶ່ງສ່ວນ F ເທົ່າກັບໜຶ່ງສ່ວນ X ບວກໜຶ່ງສ່ວນ X ຂີດ ຊຶ່ງ X ຂີດເທົ່າກັບສີ່ X ເຮົາຄິດຄູ່ຮ່ວມຈະໄດ້ເປັນລົບເນາະ ເພາະວ່າມັນແທນໃສ່ຈະເປັນລົບ ເພາະວ່າມັນເປັນຮູບລວມ ກໍເລີຍເປັນຄ່າລົບ. ໜຶ່ງສ່ວນ F ເທົ່າກັບສາມສ່ວນສີ່ X ໝາຍເປັນສົມບູນທີສອງ. ຫຼັງຈາກນັ້ນເຮົາເອົາສົມບູນໜຶ່ງເທົ່າສົມບູນສອງເນາະ ເພາະວ່າໜຶ່ງສ່ວນ F ຄືກັນ ເອົາເທົ່າກັນ ຈະໄດ້ຫ້າສ່ວນສີ່ S ເທົ່າກັບສາມສ່ວນສີ່ X ເຮົາຜັນປ່ຽນຈະໄດ້ຫ້າ X ເທົ່າກັບສາມ S ຊຶ່ງ X ເນາະ X ເທົ່າກັບ 10 ລົບໃຫ້ S ເນາະ S ລົບໃຫ້ 10 ອະ S ແມ່ນຍາວ 10 ແມ່ນຕົວນີ້ ຕົວນີ້ 10 ເຮົາຖອນໄດ້ຈະໄດ້ S ເທົ່າກັບ 25 ຊັງຕີ. ຫຼັງຈາກນັ້ນເຮົາເອົາຄ່າຂອງ S ໄປແທນໃສ່ສົມຜົນໜຶ່ງ ຫຼື ສົມຜົນໜຶ່ງເນາະ ແທນໃສ່ຈະໄດ້ສີ່ຄູນ 25 ສ່ວນຫ້າ ເທົ່າກັບ 20 ຊັງຕີ. ເຮົາຈະໄດ້ຄ່າຂອງ F ເທົ່າກັບ 20 ຊັງຕີ. ສຳລັບຂໍ້ 13 ໝົດພຽງເທົ່ານີ້. ຂໍຂອບໃຈຫຼາຍ.